ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ ຍາມເຊົ້າໆ ມື້ນີ້ຊິລົງຕະຫຼາດຕອນເຊົ້າອີກແລ້ວພີ່ນ້ອງເອີຍ. ຊິລົງໄປເບິ່ງອຶ່ງໃຫ້ສາວນ້ອມເດີພີ່ນ້ອງເດີ. ເວລາອັນເພິ່ນໃຫ້ໂອນລົງໄປເບິ່ງອຶ່ງເບິ່ງຫຍັງ ເພິ່ນກະໃຫ້ເງິນຄ່າເຂົ້າຕົ້ມຂະໜົມອອໂຕ້ພີ່ນ້ອງ ພໍໄດ້ຊື້ນົມໃຫ້ອອໂຕ້ເດີພີ່ນ້ອງເດີ. ຊິແລ່ນລົງໄປເບິ່ງມື້ນີ້ ອຶ່ງມື້ນີ້ກໍໜ້າຈະຊິໄດ້ຫຼາຍກວ່າວານນີ້ນະພີ່ນ້ອງເນາະ. ມື້ວານນີ້ກະໄດ້ປະມານອັນ 20 ປາຍໂລນີ້ແຫຼະ ສາວນ້ອມພີ່ນ້ອງ ໂອນໄປເອົາໃຫ້ເພິ່ນນະກໍໄດ້ 11 ໂລເຄິ່ງເນາະ. ລາວໄປເອົາອັນຢູ່ຕະຫຼາດແລງກໍໄດ້ 9 ໂລເຄິ່ງ. ຕື່ນແຕ່ເດິກນະພີ່ນ້ອງ ເດິກນະຢູ່ 6 ໂມງ. ອອໂຕ້ກໍຍັງບໍ່ທັນໄດ້ຕື່ນ ບອກໃຫ້ບໍ່ເຕ້ຖ້າເບິ່ງລູກຢູ່ເຮືອນກ່ອນພີ່ນ້ອງ. ໂອນຊິແລ່ນໄປເອົາອຶ່ງໃຫ້ສາວນ້ອມແປັບໜຶ່ງເດີພີ່ນ້ອງເດີ. ເພາະວ່າໂທຫາເຈົ້າຂອງເຈ້ ເຈົ້າຂອງອຶ່ງ ແລ້ວເພິ່ນວ່າໃຫ້ໂອນລົງມາແຕ່ເຊົ້າແດ່ ບໍ່ຢາກໃຫ້ລົງມາສວຍ. ໂອນຊິລົງໄປແຕ່ເຊົ້າມື້ນີ້ເນາະພີ່ນ້ອງເນາະ. ໂອເຄພີ່ນ້ອງ ໄປພໍ້ກັນຢູ່ຕະຫຼາດເດີພີ່ນ້ອງເດີ. ມື້ນີ້ໂອນກໍໄປຕະຫຼາດມາຮອດແລ້ວພີ່ນ້ອງ. ໂອນວ່າຊິຖ່າຍບັນຍາກາດຢູ່ຕະຫຼາດໃຫ້ເບິ່ງ ກະມັນເປັນອັນສາລະວົນພີ່ນ້ອງເອີຍ. ເປັນອັນສາລະວົນແບບໃດ? ໂຕນີ້ເນົ່າແລ້ວພີ່ນ້ອງເອີຍ ເໝັນໆ. ຢ່າມັນຕົ້ມພີ່ນ້ອງເອີຍ. ໂອນຊິລ້າງພີ່ນ້ອງ ລ້າງແລ້ວກໍຊິຕົ້ມເດີພີ່ນ້ອງເດີ. ຕົ້ມໝົດນີ້ແຫຼະ. ຊິໄປຫາສົ້ມໝາກຂາມມາໃສ່ພີ່ນ້ອງເອີຍ. ຫາສົ້ມໝາກຂາມມາໃສ່ເນາະພີ່ນ້ອງເນາະ. ເລືອກໄປຮອດຕະຫຼາດກໍເລືອກອຶ່ງພີ່ນ້ອງ ເລືອກອຶ່ງສາວນ້ອມ ເລືອກເອົາແຕ່ໂຕໄຂ່ໂຕແມ່ໂຕຫຍັງຫັ້ນລະ. ຊິທຳການລ້າງພີ່ນ້ອງ ໄດ້ມາສອງກະສອບພີ່ນ້ອງ. ມື້ນີ້ໄດ້ 15 ໂລເຄິ່ງ ເກືອບ 16 ໂລ. ຕົ້ມອຶ່ງອີກແລ້ວພີ່ນ້ອງ. ອອໂຕ້ກໍຍັງນອນບໍ່ຕື່ນພີ່ນ້ອງ. ໄດ້ອຶ່ງມາສອງກະສອບ ຈັກວ່າໄດ້ແຫຼະ ຖ້າສາວນ້ອມເພິ່ນໂທມາກ່ອນພີ່ນ້ອງ. ບາງທີກໍຊິຝາກໃສ່ລົດສອງແຖວ ຊື້ໝາກກະທິນນີ້ພີ່ນ້ອງ ຊື້ຂ່າ ເອົາມາໄວ້ຕຳປົ່ນຕຳຫຍັງເນາະພີ່ນ້ອງເນາະ. ນີ້ກໍເອົາອຶ່ງມາສົ່ງໃຫ້ສາວນ້ອມເດີພີ່ນ້ອງເດີ. ຝາກໃສ່ລົດສອງແຖວ ລົດໂດຍສານເນາະເນາະ. ເຮັດໄປພີ່ນ້ອງເອີຍ ພໍໄດ້ຄ່າເຂົ້າຕົ້ມຂະໜົມໃຫ້ລູກ. ຄ່າລົດອຶ່ງສອງກະສອບ ເພິ່ນຊິເອົາຈັກເທົ່າໃດເນາະພີ່ນ້ອງ. ນ້ອງອອໂຕ້ບໍ່ໄຫວພີ່ນ້ອງ ເພີໜຶ່ງລາວແລ່ນອອກທາງກັນເລີຍ. ເອີ້ນໃຫ້ນ້ອງທອງໄຂຕູ້ເອົາ ເຂົ້າໄປຢູ່ໃນກັບນ້ອງທອງ. ດື້ແຮງເດີພີ່ນ້ອງເດີ. ມາແລ້ວ ມາແລ້ວ. ເຮີ້ຍ ໂອ້ຍ ຢູ່ໃນລະບໍ່ຕ້ອງອອກມາເດີລູກເດີ. ບັກຫຼ້າດື້ເດີ ບັກຫຼ້າຂີ້ດື້ເດີ. ເພີໜ້ອຍໜຶ່ງພາອອກ ແລ່ນອອກທາງພີ່ນ້ອງເອີຍ. ເຮີ້ຍ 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 ອຶ່ງກໍຕົ້ມໄວ້ພີ່ນ້ອງ. ພິນິຫານໃບໝາກຂາມ ສົ້ມໝາກຂາມໄປເລີຍ ໃສ່ຕົ້ມອຶ່ງ. ຕົ້ມໝາກຂາມມັນຢູ່ແຕ່ເຮືອນແມ່ເຖົ້ານ້ອຍ ບໍ່ມີບໍ່ວະ? ເຂົ້າໄປຫາເບິ່ງກ່ອນພີ່ນ້ອງ. ຖ້າລົດຍັງບໍ່ມີລົດພີ່ນ້ອງເອີຍ. ເພິ່ນວ່າພໍ່ເຖົ້າວັນຫຍອກເພິ່ນພີ່ນ້ອງ ໄລ່ເພິ່ນແລ່ນ. ອັດແມ່ຕູ້ ອາໂຕ ວ່າ ຢ້ານວ່າອັນນີ້ລະແລ່ນນີ້. ບາຍ ບາຍ ທຸ ທຸ ເຮັດໄດ້ທຸຫັ້ນນະ ທຸ ທຸ ເຮັດໄດ້ທຸນະ ໂຕ ທຸ ບໍ່ອອກໄດ້ ບໍ່ອອກໄດ້ ບໍ່ໄປໄດ້. ທຸກ່ອນ ທຸກ່ອນ ທຸ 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 ທຸ. ໂອ້ຍ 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 ທຸກ່ອນ ທຸກ່ອນ ທຸ ຫັ້ນ ທຸ ເຮັດດີໆ ທຸ ເຮັດດີໆ ແມ່ເວົ້າຫາ ທຸຫາ ທຸ ໂອ້ ແລ່ນ ເຫື່ອແຕກເຫື່ອແຕນຢູ່ຫະ. ບໍ່ເຫັນລົດ ມານັ່ງເປັນຊົ່ວໂມງຍັງບໍ່ເຫັນລົດຢູ່ນີ້. ພໍ່ເຖົ້າຈະມາເຊັດຊ່າງພີ່ນ້ອງເອີຍ. ນ້ອງທອງອາບນ້ຳແຕ່ງຕົວລົງມາແລ້ວ. ນະ ຕົ້ມອຶ່ງນະ. ສະບາຍດີພີ່ນ້ອງ. ຊື້ອຶ່ງຕາຍໂລໜຶ່ງ 60 ພັນ ຊື້ເອົາມາໂລໜຶ່ງກໍຕົ້ມ. ອຶ່ງມັນຕາຍນະ. ມັນເໝັນເນົ່າ ມັນເນົ່າ ໄຂ່ມັນນະ ແບບວ່າມັນຕາຍແລ້ວມັນກໍເນົ່າແລ້ວເນາະ ໄຂ່ຄາທ້ອງມັນ. ເອົາເປັນໆນະ ເຄິ່ງໂລມາກິນກໍໄດ້ແລ້ວ. ຊື້ແລ້ວ ຊື້ພັດວ່າແພງແທ້ໆ ແສນປາຍຜູ້ເຄິ່ງໂລຫະ ພັດມີແຕ່ສີ່ຫ້າໂຕໜຶ່ງ ເນາະ. ເອີ ເລີຍຢ່າຊະເນາະ. ດຽວມັນອອກຫຼາຍໆ ເທິງອັນນັ້ນນະ. ໂອ້ຍ ໂອ້ຍ. ຫາລົດເມມາ ເຮົາບໍ່ພາກລົດເມ ພາກລົດຕູ້ ພາກລົດຕູ້. ເອີ ພາກລົດເມ ຢ້ານອຶ່ງຕາຍໄດ໋ນີ້. 10 ໂມງເຄິ່ງບໍ່? 10 ໂມງບໍ່ ລົດອັນນັ້ນອອກຫະ? 10 ໂມງເຄິ່ງຕິນີ້ ອັນນີ້ຫາກະ 10 ໂມງ. ບໍ່ ບໍ່ ປາຍ 3 ນາທີ. ຢ້ານຢູ່ປະມານໝ່ອງ 10 ໂມງປາຍນີ້ລົດອອກ. ມີນ້ຳແຂງຂາຍລະເດີ ຊື້ມາ. ເອີ ເອີ ເອີ. ລາຄາໄດ້ຫົກພັນໄດ້. ເອີ ຫົກກະຫົກລະ ອັນນັ້ນມັນມີ ຮ້ານຫົກກະຂາຍ 60 ພັນໄດ້ ຫົກກະສອບໜຶ່ງນັ້ນເກືອບ 40 ພັນແຫຼະ. ເດີເອີຍ ພຸ້ນມີແຂງພຸ້ນ ປາດໂທ້. ຕາກແດດນະ ໂອ້ຍ ມັນໄຂ້ນະ. ເອີ ເພິ່ນເດ້ ໄຂ້ກິນຢາຢູ່ນີ້. ຊ່າງເດ້. ເອີ ຈຸໆໆ ທຸກ່ອນ ທຸແມ່ເຖົ້ານ້ອຍກໍໄວ້ ທຸ ທຸແມ່ເຖົ້າກ່ອນເລັວໆ. ທຸເຮັດໃດ ກໍໄດ້ບັກຫຼ້າໄວ້ ທຸ ເຫື່ອເຕັມເລີຍ ປ້າ ອົດເຫື່ອມັນອົດ. ເອີ ເຫື່ອ ທຸກ່ອນ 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 ທຸ ທຸ ລະບໍ່ເຮັດ ລະບໍ່ເຮັດ. ແລ່ນໜີໄດ້. ຫຼັງຈາກໄປພາກອຶ່ງສະໜອມມາເບິ່ງໝໍ້ອຶ່ງເຮົາກໍນ້ຳແຫ້ງເດີພີ່ນ້ອງເດີ ກໍເລີຍໄປໄດ້ໃບມະຂາມຢູ່ເຮືອນແມ່ເຖົ້ານ້ອຍມາໃສ່ ນ້ຳແຫ້ງກໍຕື່ມນ້ຳຕໍ່ໄຟຕົ້ມອີກ. ວົນກະທຳຄວາມສະອາດຊິງພີ່ນ້ອງ ມ້ຽນຊິງເນາະ ລ້າງຖ້ວຍ ອອໂຕ້ກະຢູ່ນີ້ແຫຼະພີ່ນ້ອງ ຖ້າໄດ້ອົດຈຶ່ງຈະມີເວລາເຮັດເນາະພີ່ນ້ອງເນາະ ໃຫ້ເພິ່ນຫຼິ້ນນ້ຳເດີພີ່ນ້ອງເດີ ລາວຫຼິ້ນນ້ຳ ອົດກະມີເວລາເຮັດວຽກພີ່ນ້ອງ ຄັນບໍ່ໃຫ້ເພິ່ນຫຼິ້ນແບບນັ້ນກໍບໍ່ໄດ້ ອັນນີ້ແລ້ວວຽກແລ້ວພີ່ນ້ອງ ອົດກະຊິເອົາລາວໄປອາບນ້ຳແຕ່ງຕົວໃໝ່ ອົດກະຊິອາບນ້ຳຄືກັນເດີພີ່ນ້ອງເດີ ເຂົ້າໄປ. ເຂົ້າໄປ ເຂົ້າໄປ ຜູ້ໃນຫ້ອງ ຜູ້ເຂົ້າໄປ ດື້ຂະໜາດເລີຍພີ່ນ້ອງ ຕາຍ ຕາຍ. ເອົາອາບນ້ຳອາບໃນແລ້ວຈຶ່ງມາກິນເຂົ້າພີ່ນ້ອງເອີຍ ຄັນຊິເອົານັ່ງກິນເຂົ້າໄປນີ້ກໍປຽກຢູ່ ອີ່ຕົ້ນ ໄປເຂົ້າຫ້ອງອາບນ້ຳໄປ. ເອົາພີ່ນ້ອງ ຄລິບນີ້ອົນກໍຊິໄດ້ລາໄປກ່ອນເດີພີ່ນ້ອງເດີ ອອໂຕ້ອາບນ້ຳກ່ອນພີ່ນ້ອງ ອາບນ້ຳແລ້ວຮຽບຮ້ອຍແລ້ວກະຊິຫາກິນເຂົ້າກິນນ້ຳພີ່ນ້ອງເອີຍ ຫົວຫຍຸ້ງຫົວຫຍອງເມື່ອຍພີ່ນ້ອງ ອົນກໍໄດ້ແລ່ນພຸ້ນແລ່ນພີ້ຢູ່ມື້ເຊົ້ານີ້ກະເນາະ. ຄັນວ່າບໍ່ຍາກລູກນ້ອຍກໍຊິງ່າຍຢູ່ພີ່ນ້ອງເອີຍ ຍາກພີ່ນ້ອງ ເຄື່ອງຂອງກໍຊັກແລ້ວ ຕາກແລ້ວຮຽບຮ້ອຍແລ້ວ ຖ້ວຍບ່ວງກໍລ້າງແລ້ວຮຽບຮ້ອຍ ຊິງກໍມ້ຽນແລ້ວຮຽບຮ້ອຍພີ່ນ້ອງເອີຍ ມີແຮງເຮັດແລ້ວ ແລ້ວກໍຍັງມ້ຽນເຮືອນ ຖູເຮືອນຖູຊານ ແຕ່ຄັນອອໂຕ້ບໍ່ຫຼັບພຸ້ນ ຈຶ່ງໄດ້ເຮັດພີ່ນ້ອງ ອອໂຕ້ນອນພຸ້ນລະ ອອໂຕ້ຫຼັບ ອອໂຕ້ຫຍັງໄປ ຈຶ່ງຊິໄດ້ເຮັດເດີພີ່ນ້ອງເດີ. ເຈົ້າກິນເຂົ້າພີ່ນ້ອງ ກິນເຂົ້າແລ້ວກິນຢາ ໃຫ້ອາບນ້ຳກ່ອນເນາະພີ່ນ້ອງເນາະ ບໍ່ໄດ້ກໍໂຕປຽກ ຄັນບໍ່ໃຫ້ລູກເຮັດແບບນີ້ ພັດເຮົາຊິບໍ່ໄດ້ເຮັດວຽກເລີຍພີ່ນ້ອງເອີຍ ມັນ ການທີ່ມີລູກນ້ອຍ ຄັນລູກນ້ອຍບໍ່ຫຼັບນີ້ຍາກພີ່ນ້ອງເອີຍ ເຮົາຊິເຮັດຫັ້ນເຮັດນີ້ ຄັນບາງທີເຮົາເຮັດຫັ້ນເຮັດນີ້ ເອີ ກໍປະໃຫ້ມັນແລ່ນ ປະມັນແລ່ນຫຼິ້ນ ແມ່ນມັນແລ່ນຫຼິ້ນຢູ່ພີ່ນ້ອງ ໂອ້ ແລ່ນອອກແດດ ໂອ້ ຫຼິ້ນຕາກແດດ ເຫື່ອຍ້ອຍເຫື່ອຫຍັງ ເອີ້ນເຂົ້າມາກໍບໍ່ເຂົ້າຊີ້ນະ. ຄັນຫຼິ້ນຢູ່ຮົ່ມຢູ່ເງົາມັນກໍໄຄແດ່ພີ່ນ້ອງເອີຍ ເພາະວ່າອອໂຕ້ກໍຫາກະປີ 4 ເດືອນແລ້ວເນາະ ລາວກໍຍັງບໍ່ຮູ້ເລື່ອງປານໃດພີ່ນ້ອງເອີຍ. ໂອເຄພີ່ນ້ອງເອີຍ ລາໄປກ່ອນຄລິບນີ້ພີ່ນ້ອງ ກໍພໍ້ກັນຄລິບໜ້າພີ່ນ້ອງ ສະບາຍດີພີ່ນ້ອງ ບາຍ.